ດຽວຖາມທາງບ່າວບຸນກ່ອນ 10 ລ້ານເຈົ້າສະເຫຼີຍແລ້ວບໍ່? ຍັງເດ້. ຍັງບໍ່? ຍັງ. ເອົ້າ ຈັ່ງວ່າແທ້ນີ້ ເຈົ້າອັນດຽວກັນຊະບໍ່ຈັກສາຍນີ້ ອັນດຽວກັນຊະບໍ່ຈັກນີ້. ເຈົ້າກໍ 10 ລ້ານບໍ່? 10 ລ້ານກັນຂ້ອຍກໍ ມັນຊິບໍ່ ເຈົ້າວ່າຄົນດຽວກັນບໍ່ຈັກບໍ່? ບ້າ ຊິບັງເອີນປານນັ້ນເນາະ. ເອົ້າ ໂອ້ ເນາະ ຖ້າເປັນຄົນດຽວກັນກໍຖືວ່າໂຊກໃຫຍ່ລະດັບແລ້ວ. ເອີ 10 ລ້ານ ນີ້ກໍ 10 ລ້ານເນາະ. 10 ລ້ານ ເປັນ 20 ເລີຍ. ເປັນ 20 ລ້ານເດ້. ອຶບ ອຶບ ໂອ້ ແຕ່ອັນນີ້ເນາະ ຟ້າຝົນນີ້ ເພິ່ນວ່າເປັນຍາມຟ້າຍາມຝົນນີ້ເນາະ ຕົກຕັ້ງແຕ່ມື້ຄືນນີ້ປະມານ 10 ໂມງ ແລ້ວກະຕອນນີ້ນີ້ຊິທ່ຽງແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ຢຸດຢູ່ເນາະ. ເອົາເນາະ ຖືວ່າເປີດພາບມາກະພົບເຈີກັນກະສາຍໆນີ້ຈັກໜ້ອຍ ວ່າຊິອອກມາແຕ່ເຊົ້າກະຟ້າຝົນກະຕົກພີ່ນ້ອງເອີຍເນາະ. ຕົກນີ້ກະຍັງມີຢູ່ ຢ້ານເບິດມື້ແຫຼະມື້ນີ້ກະເນາະ. ເອົາ ມື້ນີ້ມີຂ່າວດີມາແຈ້ງພີ່ແຈ້ງນ້ອງນຳກັນເນາະ ແຕ່ວ່າຢາກໃຫ້ພີ່ໃຫ້ນ້ອງລຸ້ນນຳກັນອີກເນາະ ພີ່ນ້ອງເນາະ ວ່າຊິເປັນຄອບຄົວໃດເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ກ່ອນອື່ນນີ້ທາງບ່າວຊຽງຕ້ອງຂໍອະນຸຍາດນະພີ່ນ້ອງເນາະ ເປັນເງິນຈຳນວນ 10 ລ້ານກີບເນາະ 10 ລ້ານກີບ ແລ້ວກະໃຫ້ລຸ້ນນຳກັນອີກບັດນີ້ເນາະ ວ່າຊິເປັນຄອບຄົວໃດ ວ່າຄອບຄົວໃດພີ່ນ້ອງເອີຍເນາະ. ເພາະວ່າ ໂອ້ຍເນາະ ຍັງດີກວ່າພີ່ນ້ອງ ໃຫ້ລຸ້ນນຳກັນດີກວ່າເນາະ ວ່າມັນຟ້າຝົນກະຕົກ ຕອນທີແລກກໍວ່າຊິພຸ້ນແຫຼະ ບຸກໄປເບິ່ງນຳກັນພຸ້ນແຫຼະ. ມາລົດນີ້ແຫຼະພີ່ນ້ອງ ທັງທີມງານເຮົາກໍທັງບ່າວບຸນ ນັ່ງຕາກຝົນຢູ່ພີ່ນ້ອງ ນັ່ງຕາກຝົນຕາກຮອຍເນາະ. ສະບາຍດີພີ່ ນ້ອງ ນັ່ງຝົນຕົກກໍຍັງເສົ້າຢູ່. ເອົາ ດຽວຖາມທາງບ່າວບຸນກ່ອນ 10 ລ້ານເຈົ້າສະເຫຼີຍແລ້ວບໍ່? ຍັງເດ້. ຍັງບໍ່? ຍັງ. ເອົ້າ ຈັ່ງວ່າແທ້ນີ້ ເຈົ້າອັນດຽວກັນຊະບໍ່ຈັກສາຍນີ້ ອັນດຽວກັນຊະບໍ່ຈັກນີ້. ເຈົ້າກໍ 10 ລ້ານບໍ່? 10 ລ້ານກັນຂ້ອຍກໍ ມັນຊິບໍ່ແມ່ນດຽວກັນຕິ? ຮະ? ແມ່ນ ເອົາ ບໍ່ແນ່ເດ້ ເທື່ອຖົມອັນດຽວກັນເຮັດແນວໃດຊະ? ຈັ່ງວ່ານັ້ນ ຂ້ອຍບໍລິເວນນີ້ນະ ຂ້ອຍນັ້ນແຕ່ ຄືກັນ ຂ້ອຍກໍຄືກັນ ຄືກັນ. ທາງຜູ້ໃຫຍ່ເພິ່ນຝາກມາແລ້ວພີ່ນ້ອງເອີຍເນາະ. ສະຫຼຸບແລ້ວຊິເປັນຂອງໃຜເດ້ສະບາດນີ້ເນາະ. ເຈົ້າວ່າຄົນດຽວກັນບໍ່ຈັກບໍ່? ບ້າ ຊິບັງເອີນປານນັ້ນເນາະ. ເອົ້າ ໂອ້ ເນາະ ຖ້າເປັນຄົນດຽວກັນກໍຖືວ່າໂຊກໃຫຍ່ລະດັບແລ້ວ. ເອີ 10 ລ້ານ ນີ້ກໍ 10 ລ້ານເນາະ. 10 ລ້ານ ເປັນ 20 ເລີຍ. ເປັນ 20 ລ້ານເດ້. ອໍ ເນາະ. ເອົາ 10 ລ້ານ 20 ລ້ານນີ້ຊິເປັນຂອງໃຜ? 20 ລ້ານ ເພາະວ່າຂອງເຈົ້າກໍຍັງບໍ່ທັນໄດ້ສະເຫຼີຍຢູ່ເນາະ. ຍັງ ຍັງ ວ່າຊິໄປສະເຫຼີຍວານແລ້ວ ລົດແຕກແລ້ວ ບໍ່ມີອາລົມເລີຍ. ຕຳແບ້ບໍ່? ຕຳແບ້ ຕຳ ບວກກັບເວລາແດ່ເນາະ. ແມ່ນ ເວລາມັນຄ່ຳມື້ວານນີ້ ຄ່ຳໄວ. ຍັງຄືມື້ນີ້ແຫຼະນີ້ນະ ຍັງບໍ່ທັນໄດ້ໄປໃສຊ້ຳ ຝົນຕົກລັດ ເຮັດວຽກມັນກໍຍາກໄປໜ້ອຍເນາະ. ວຽກເບິດເນາະ. ວຽກເບິດເດ້ ເຮັດລົດຍັງແລ່ນ ຟ້າວແລ່ນຂຶ້ນຈ້ອງ ບໍ່ໄດ້ຊື້ໄວ້ຊ້ຳ ຊື້ໄວ້ກ່ອນ. ໄປຊື້ມາແລ້ວ ຊື້ ໄດ້ຂອງ ຕຽມມາໜຶ່ງ. ຍາມຝົນແລ້ວມັນລຳບາກແລ້ວ. ຈ້ອງອັນເຊວນະ ເພິ່ນແຖມ. ຂ້ອຍຄືບໍ່ໄດ້ແຖມ? ເຊວແຖມອີຊູຊູນັ້ນແຫຼະ. ແມ່ນບໍ່? ໂອ້ ຢາກຢູ່ ກັບໝວກນີ້ນີ້ ໃສ່ນີ້ ມັກໃສ່ຊ້ຳ ບັດນີ້ລາວແຖມມາ ບັດມັກໃສ່ນີ້ເນາະ. ຕັ້ງນີ້ເລີຍ. ທ້ອງກໍຮ້ອງຫິວກໍນັ້ນແຫຼະ ບັດນີ້ເນາະ. ມີແນວກິນບໍ່? ຕົ້ມໜໍ່ໄມ້ ນ້ຳມັນບໍ່ມີບໍ່ມື້ນີ້? ຢາກເຂົ້າເລີຍເນາະ. ເອີ ເຮືອນນ້ອງຫັ້ນນະ ນ້ອງທາຍນະ. ນ້ອງທາຍບໍ່? ຕົ້ມຍັງບໍ່ສຸກຊ້ຳ. ຫ້ວຍ ຍັງວ່າແທ້ ຕົ້ມໜໍ່ໄມ້ໄລ່ບໍ່? ຄັກຢູ່ ໜໍ່ໄມ້ໄລ່ກັນເນາະ. ຄັກເລີຍ ແຊບເລີຍເນາະ. ກໍເຂົ້າຮ້ອນໆແດ່ເນາະ. ຕົກພັນລິນ. ເອີ ນີ້ກໍໄດ້ ນີ້ນະ. ມື້ນີ້ກໍເບິ່ງນຳກັນອີກໄດ໋ພີ່ນ້ອງ ວ່າຊິຈັ່ງໃດ ອັນນີ້ກໍເນາະ ຢ້ານຟ້າຝົນອາກາດນີ້ແຫຼະ ຢ້ານມັນບໍ່ເປັນໃຈ. ແມ່ນ. ວ່າຊິສະເຫຼີຍກະ ຂ້ອຍກໍຢາກສະເຫຼີຍຢູ່ ກໍຊິເບິ່ງກ່ອນເນາະ ເບິ່ງວັນໂອກາດມື້ນີ້ກ່ອນ. ເອີ ມື້ວານນີ້ມັນກໍຄ່ຳແດ່ ມັນກໍບໍ່ໄດ້. 10 ລ້ານກີບ. ອັນນີ້ກໍ 10 ລ້ານ ເປັນ 20 ລ້ານເນາະ. 20 ລ້ານເນາະ. ຖ້າວ່າຊື້ທີ່ນີ້ກໍພໍດີ. ແມ່ນບໍ່ຈັກຈານີ້? ບໍ່ແມ່ນ. ຮະ? ບໍ່ແມ່ນຂ້ອຍນະ. ບໍ່ແມ່ນ. ເຈົ້າແມ່ນບໍ່? ບໍ່ແມ່ນ. ລຸ້ນນຳກັນເນາະ ກໍຍັງຊິເວົ້າວ່າບໍ່ແມ່ນ ມັນກໍຍັງໄດ້ໃຫ້ລຸ້ນນຳກັນຫັ້ນແຫຼະ. ເຈົ້າກໍ 10 ຂ້ອຍກໍ 10 ກໍພໍດີເດ້ ໃນທີ່ລາວນີ້ເນາະ. ທັງນ້ອງມາຍນ້ອງທາຍນີ້ ລວມເບິດນະ. ແຕ່ວ່າຂ້ອຍບໍ່ແມ່ນເດ້. ອ່ະ ດຽວນີ້ໄມກ່ອນ ໄປຕໍ່ອີກກ່ອນຈັກໜ້ອຍ. ດຽວຂໍອະນຸຍາດອັນນີ້ໄປກ່ອນຊະພີ່ນ້ອງເນາະ. ບັດນີ້ກໍຖ້າສົມມຸດເດ້ ສົມມຸດໃນຕອນນີ້ ເພາະວ່າເງິນສົມທົບທັງນ້ອງມາຍນ້ອງທາຍນີ້ ມີຢູ່ 11 ລ້ານບໍ່ ລວມໆ? ແມ່ນໆ. 11 ລ້ານ ກໍຖ້າວ່າຂາດກໍຊິປະມານ 9 ລ້ານເນາະ. ແມ່ນ. 9 ລ້ານ ປະມານນີ້ແຫຼະພີ່ນ້ອງເນາະ. ແຕ່ວ່າບັດນີ້ພີ່ນ້ອງເອີຍ ຕັ້ງຂໍ້ຄຳຖາມ ອັນນີ້ເອົາເວົ້າຄຸຍແຕ່ຕອນນີ້ເດີ ໂດໄດ. ວ່າເຫັນດີນຳແບບໃດນະ ເພາະວ່າມັນມີເຄສທີ່ເປັນແບບນີ້ມີມາແລ້ວ ແຕ່ວ່າບໍ່ແມ່ນແຂວງເຮົາ ຢູ່ແຖວໄຊຍະບູລີພຸ້ນເນາະ ທີ່ຜູ້ໃຫຍ່ເພິ່ນເລົ່າໃຫ້ຟັງ. ເນື້ອຫານີ້ກໍຊິຄ້າຍໆກັບທາງນ້ອງເມນ້ອງທາຍນີ້ແຫຼະເນາະ. ແບບວ່າກຳພ້ານີ້ບໍ່? ແມ່ນ ກຳພ້າ ກຳພ້າ ເປັນອັນກຳພ້າ ແຕ່ວ່າພໍ່ກໍເປັນພໍ່ນ້າຄືກັນນະ. ແລ້ວບັດນີ້ພໍມີນີ້ນະ ບໍ່ຖືກກັນ. ແມ່ນ ຄືມັນຊິມີຢູ່ຄອບຄົວໜຶ່ງແຫຼະ ເຂົາເຈົ້າຊື້ທີ່ ແຕ່ວ່າກໍເຮົາຄືຄ້າຍໆວ່າເຮົາຢາກໃຫ້ທາງນ້ອງເມນ້ອງທາຍ ຍົກຕົວຢ່າງນະ ແຕ່ວ່າຫຼັກໆເລີຍ ແຕ່ວ່າເວລາຊື້ນັ້ນ ເຂົາເຈົ້າບັດໄປລົງຊື່ພໍ່ ຊື່ພໍ່ນ້າ ຊື່ພໍ່ນ້າ. ບັດນີ້ເຂົາເຈົ້າຢູ່ໄປປີສອງປີ ຢູ່ນຳກັນບໍ່ເຂົ້າໃຈ ພໍ່ກັບແມ່ ແບບນີ້ເລີຍເດ້. ແບບນີ້ເລີຍ ຜິດກັນບາດນີ້. ກາຍເປັນ ຜິດກັນ ລູກເມຍ ລູກເມຍ ບໍ່ໄດ້ຫຍັງ ບໍ່ໄດ້ຫຍັງ ຊື່ນັ້ນຂຶ້ນເປັນຂອງຜົວ. ແຕ່ວ່າທີ່ວ່າຜູ້ໃຫຍ່ຊ່ອຍນີ້ ຄືຍົກຕົວຢ່າງ ຄືທາງນ້ອງເມນ້ອງມາຍນີ້ນະ ແຕ່ວ່າບັດຊື່ທີ່ດິນເຮືອນຊານ ບັດຂຶ້ນຂອງທາງຜົວເບິດບາດ ເລີຍບໍ່ໄດ້ຫຍັງເລີຍ ບໍ່ບຸນນະ. ອັນນີ້ກະ ບັດເຮົາຊື້ນີ້ ເຮົາກໍວ່າ ສົມມຸດວ່າເຮົາຊື້ ເຮົາກໍອອກຊື່ນ້ອງໆເພິ່ນ ນັ້ນແຫຼະ ຍັງວ່າເນາະ ເຮົາກໍ ເພາະວ່າຜູ້ໃຫຍ່ຈຸດປະສົງເພິ່ນວ່າ ເພິ່ນຢາກຊື້ໃຫ້ສອງເອື້ອຍນ້ອງ ສອງຄົນເອື້ອຍນ້ອງ. ແມ່ນ ອັນນັ້ນກໍປຶກສາກັນຫັ້ນແຫຼະ ເຮົາອົບຮົມຫຼາຍຄຳເວົ້າຫຼາຍຄຳຈານຳກັນ ເພາະວ່າອັນມັນກໍມີເນື້ອຫາແບບດຽວກັນຈັ່ງຊີ້ນະ. ເພິ່ນເລົ່າໃຫ້ຟັງ ແຕ່ວ່າທາງຈຸດປະສົງທາງເຮົາທາງທີມງານນີ້ ຄືເລັງໄປກໍແມ່ນທາງນ້ອງມາຍນ້ອງທາຍສອງພີ່ນ້ອງນີ້ແຫຼະ ພີ່ນ້ອງເນາະ. ແມ່ນ ຄືທາງພໍ່ແມ່ນີ້ຄືບໍ່ໄດ້ກ່ຽວຂ້ອງດອກ ຖ້າຈະອັນນີ້ນີ້ ກ່ຽວຂ້ອງກໍຄືວ່າເປັນຄົນດູແລ ເປັນຄົນເບິ່ງງານໃຫ້ເນາະ. ແມ່ນ ກໍຢູ່ນຳກັນຄືເກົ່າ ແຕ່ວ່າເວລາເກີດເປັນຫຍັງມາ ເນາະ ມັນຈັ່ງບໍ່ລຳບາກຜູ້ອັນນ່າ ເປັນລູກເນາະ. ຖ້າວ່າເພິ່ນຢາກໄປກໍໄປແຕ່ໂຕຊີ້ເດ້ ແບບວ່າ ແມ່ນ ບໍ່ໃຫ້ມີສິດຫຍັງນະ. ເພາະວ່າຫຼັກໆເລີຍກໍຄືເວົ້ານະ ເພິ່ນຕົນສົງສານເດັກນ້ອຍ ແມ່ນ ສອງຄົນ ຄືເອົາຄວາມຂະຫຍັນຫັ້ນແຫຼະ. ແລ້ວມື້ນີ້ກໍບໍ່ຢູ່ອີກຊ້ຳ ນ້ອງມາຍກໍບໍ່ ໂດຍ ຢູ່ແຕ່ນ້ອງທາຍພີ່ນ້ອງ. ນ້ອງມາຍນີ້ໄປສອນປາອີກມື້ນີ້ ຖ້າຢູ່ເຮືອນນະ ມັນບິນຫົວບິນຫາງ ລາວວ່າຢູ່ບໍ່ໄດ້. ຄົນເຄີຍເຮັດວຽກແລ້ວລາວວ່າ. ໂອ້ ມາແລ້ວພຸ້ນ ມາແລ້ວ. ໂອ້ ມາແຕ່ສອນ ເອົາແລ້ວເນາະ ສະບາດນີ້ ເບິ່ງຊັອດອີກກ່ອນສະນີ້ເນາະ. ໄດ້ປາເດ້ ປາຫຼາຍນະ ປາບໍ່ຈັກນ້ຳມາກ ຊ້ຳ. ເອົາ ດຽວຈະໄປເບິ່ງກ່ອນ ດຽວອັນເລື່ອງຄຸຍໂຕນີ້ກໍແນ່ນອນພີ່ນ້ອງເນາະ ທາງທີມງານເຮົາກໍຕ້ອງເປັນຊື່ຂອງທາງນ້ອງເມນ້ອງມາຍ ໂດຍ ແນ່ນອນເນາະ ຈະບໍ່ຄ່ອຍເອົາເປັນຊື່ທາງພໍ່ກັບແມ່. ຄືວ່າອະນາຄົດໄປກະທາງນ້ອງເມນ້ອງມາຍນີ້ ໃຜຊິອອກເຮືອນຫຼືຊິຢູ່ເຮືອນກະມອບໃຫ້ທາງຄອບຄົວເຂົາເຈົ້ານີ້ວ່າ ໃຜຊິອັນນີ້ກະຕ້ອງເສຍຕ່າງຊ່ອຍກັນອັນນີ້ເນາະ. ຕ້ອງຄຸຍກັນອີກເທື່ອໜຶ່ງ ແຕ່ວ່າ ນະ ຕອນນີ້ເວລາທີ່ນີ້ກະຄືມອບ ເວລາເຮົາຊິຊື້ທີ່ດິນທີ່ທາງນີ້ກະຕ້ອງຂຶ້ນຊື່ກັບສອງພີ່ນ້ອງນີ້ເນາະ ຮັບຮູ້ນຳກັນ ແມ່ນ ເນາະ. ວ່າກະທາງຈຸດປະສົງຜູ້ໃຫຍ່ເພິ່ນຖາມມາ ແລະເຮົາກໍຕ້ອງຖາມກັນອີກ ເພາະວ່າມັນງານສົມທົບແລ້ວກໍຊ່ອຍກັນ. ເອົາ ດຽວ 10 ລ້ານນີ້ ດຽວລໍສະເຫຼີຍນຳກັນ ລໍໃຫ້ເບິ່ງຟ້າຝົນອາກາດເປັນໃຈກ່ອນມື້ນີ້ພີ່ນ້ອງເນາະ ດຽວຈັ່ງປຸບາດດຽວ ໂດຍ ແລ້ວກໍທາງບໍ່ບຸນນຳອີກພີ່ນ້ອງເອີຍ. ເອົາ ດຽວລໍກ່ອນຄືກັນນັ້ນກໍໄດ້ ມາແຕ່ດົງແຕ່ປ່າກ່ອນ ຈັ່ງວ່າກັນເນາະ. ໂອເຄ ເອົາ ດຽວຂ້ອຍໄປເບິ່ງທາງນ້ອງເພິ່ນກ່ອນເດີ ຊະເດີ. ໂດຍ ໂດຍ ໂດຍ. ໄປເບິ່ງຄວາມຂະຫຍັນລາວກ່ອນ. ໂອ້ຍເນາະ ເປັນຈັ່ງໃດເດ້ ຫາຢູ່ຫາກິນໝານຢູ່ບໍ່? ເອົາ ເອົາ ໃສ່ນ້ອງ ເອົາ ສະບາຍດີເດີ. ສະບາຍດີ. ເນາະ ໄປຊຸມື້ເລີຍເນາະ. ໂດຍ ບໍ່ມີປາ. ໃສນະເບິ່ງຫາ ບໍ່ໄດ້ປາເລີຍມື້ນີ້ເນາະ. ໂດຍ. ອ້າວ ໃສນະ ໄດ້ຫຼາຍຢູ່ບໍ່? ໜໍ່ໄມ້. ອັນນີ້ໜໍ່ໄມ້ຊັ້ນບໍ່ນ້ອງ? ໂດຍ. ເຈົ້າໄປແຕ່ຈັກໂມງນີ້ນະ? ໄປແຕ່ 6. ໄປແຕ່ 6 ໂມງ. ໂດຍ. ປາໂທ້ ໂຫດແທ້ນີ້ເນາະ. ໂດຍ. ໄປນຳກັນຈັກຄົນເກາະ? ໄປສອງ. ໄປສອງ. ໂດຍ. ຍ່າງໄປບໍ່ ຫຼືວ່າຂີ່ລົດຈັກ? ໄປ ຍ່າງໄປ. ຍ່າງໄປ. ໂດຍ. ໃຊ້ອັນໝູ່ອີກຄົນໜຶ່ງໄດ້ຊະເນາະ? ເຮືອນນີ້ເປັນປ້າ. ອໍ ເປັນພີ່ນ້ອງເຮືອນປ້າເຈົ້ານີ້ບໍ່? ໂດຍ. ໄປແລ້ວກະຫັກໜໍ່ໄມ້ມາເລີຍບາດນີ້ເນາະ. ໂດຍ ຫັກໜໍ່ໄມ້. ໂອ້ ພໍດີແລ້ວ ຕົ້ມແກງເນາະ. ໂດຍ. ຕົ້ມແກງ. ອັນນີ້ໝໍ້ໄດ້ໃຊ້ແມ່ນຫຍັງ ຕົ້ມຫຍັງນີ້ ຄົນກຸ້ມຢູ່. ຮະ? ຕົ້ມໜໍ່ໄມ້. ເອົ້າ ຄັກແລ້ວນີ້ເນາະ ຈືດແລ້ວບໍ່? ຍັງ. ຮະ? ຍັງ. ຍັງຢູ່ບໍ່? ໂດຍ. ໜໍ່ໄມ້ໃຜໄປຫາ? ແມ່ເຮົາ. ອໍ ເອົາລະ ລະວັງເດ້ ຫານເຈັບແລ້ວ. ວ້າວ ຄ່ອຍເດີ ມັນເປື້ອນເນາະ ເບິ່ງຟ້າຝົນຕົກເນາະ ປຽກບໍ່ເດີນີ້ເນາະ. ໂດຍ. ອັນ ເອົາມາເຮັດຫຍັງອັນນີ້ ຄຸຖັງກະລະມັງນີ້? ນ້ຳຝົນຕົກແຮງ ມັນປຽກ. ເອົາມາໂຕ່ງບໍ່? ໂດຍ. ໂອ້ໂທ້ ປຽກບໍ່ເລີຍນີ້ ແຖວນີ້ເນາະ. ໂດຍ. ປະມານຝົນຕົກ 11 ໂມງນີ້. ໂດຍ ໂດຍ. ເອົາ ມັນປຽກ. ເພາະວ່າມື້ຄືນນີ້ຝົນຕົກຕັ້ງແຕ່ 10 ໂມງພຸ້ນ ຈັກພີ່ນ້ອງ ຕັ້ງແຕ່ 9 ໂມງກາງຄືນ ແລ້ວກໍຈົນຮອດດຽວນີ້. ໂດຍ. ມັນຕົກເບິດມື້ເບິດຄືນນີ້ຫຼໍເນາະ. ໂດຍ. ຢູ່ກໍບໍ່ມີ ມັນປຽກ ເຮົາຢືນເອົາກາງຄືນ ນ້ອງກໍຄືກັນ. ມັນປຽກ. ມັນຍັງສຽງຫຍັງ ສຽງອຶ່ງບໍ່? ໂດຍ. ສຽງກົບສຽງຂຽດຮ້ອງໄດ້ເນາະ. ໂດຍ. ໂອ້ ດີຫຼໍນີ້ພີ່ນ້ອງເນາະ. ບັດນີ້ເອົາໜໍ່ໄມ້ບາດນີ້ເນາະ. ໂດຍ. ມາປອກ. ຕົ້ມໃຫ້ລາວບ່າວກິນໜໍ່ໄມ້. ຍັງບໍ່ຈືດເດ້. ໃສ ບໍ່ ຄັນຈືດນີ້ກໍຊິຢູ່ ຫິວເຂົ້າຢູ່ ຄັນບໍ່ມີ. ໃສ່ຫາລະ ເປີດເບິ່ງຢູ່ຫາ. ເນາະ. ເອົາໜໍ່ໄມ້ມາເຮັດ ເຈົ້າເຮັດອັນໃດກໍໄດ້ຫຼາຍ. ໂດຍ. ເອົາລົງມາປອກມາຫຍັງເດ້ກໍໄດ້ ເຈົ້າຊິຕົ້ມບໍ່? ໂດຍ. ເອົາໃສ່ນຳກັນເດ້ກໍໄດ້ເນາະ ແລ້ວກໍເອົາໄປເຊາະເດ້ກໍໄດ້ ໄປຫາປາໄດ້ໜໍ່ໄມ້ມື້ນີ້ເນາະ. ໂດຍ. ລາວບ່າວຢາກກິນໄກ່ບໍ່? ຮະ? ໄກ່. ໄກ່? ໂດຍ. ເຮັດຫຍັງໄກ່ລະ? ໃຫ້ລາວບ່າວກິນ ກິນມ່ວນກັບລາວບ່າວ. ໄກ່ແບບໃດ? ແບບນັ້ນເດ້ ໄກ່ເຮົາເອງ. ໂອ້ ຄືວ່າແນວນີ້ເນາະ ບັດນີ້ ໄກ່ສຸກແລ້ວບໍ່ ແບບໃດ? ໃຫ້ລາວນ້ອຍຕົ້ມ. ໂອ້ ໃຫ້ບໍ່ເອົາແລ້ວລະ ຢາກກິນມ່ວນກັບລາວບ່າວ. ບໍ່ ກິນຕົ້ມໜໍ່ມົງໜໍ່ໄມ້ໄປນີ້ແຫຼະ ແຊບດີ. ເນາະ ອັນແບບມັນມີແຕ່ແບບນ້ອຍໆແບບຊີ້ບໍ່ລະ? ໂດຍ. ອັນໂຕໃຫຍ່ບໍ່ໄດ້ມີບໍ່ ໜໍ່ໄມ້ເດ້? ບໍ່ໄດ້ມີ. ອໍ ຍັງບໍ່ທັນໄດ້ອອກບໍ່? ໂດຍ. ເຮົາບໍ່ໄດ້ໄປຫາໜໍ່ໄມ້ໄປຊ້ອນ ເຫັນໜໍ່ໄມ້ກໍເອົາໜໍ່ໄມ້ ກໍເລີຍໄປເພື່ອນັ້ນແຫຼະ ບໍ່ເສຍເວລາເລີຍ ກໍເອົາໜໍ່ໄມ້ມາເລີຍເນາະ. ໂດຍ. ເຫັນໜໍ່ໄມ້ກໍເອົາໜໍ່ໄມ້. ດີແລ້ວ ດີແລ້ວເນາະ. ກາງຄືນຄົວກໍໝົດປຽກ. ນ້ຳໄຫຼເຂົ້າໄປເລີຍບໍ່? ໂດຍ. ເບິ່ງກ່ອນພີ່ນ້ອງເນາະ ເວົ້າຕັ້ງນານແລ້ວບໍ່ໄດ້ຍິນສຽງເລີຍ ເອົາບໍ່ສຽງໜີບໄມນີ້ ເອົາໃສ່ຄໍເສື້ອເຈົ້າຫັ້ນແຫຼະ. ປຽກເບິດເລີຍນີ້ເນາະ. ໂດຍ. ໄກຢູ່ບໍ່ໝ່ອງໄປຊ້ອນລະ? ໂດຍ. ໄກ. ມັນລົງໄປທາງໃດ? ໄປທາງນັ້ນ. ຂຶ້ນໄປທາງບ້ານສະແລວພຸ້ນບໍ່? ບໍ່ ບ້ານເຮົາເອງ ໄປນຳຜົວ. ຫຶ? ໄປກັບໝູ່. ໝ່ອງໄປສອດນະ ຢູ່ບ້ານສະກີນີ້ບໍ່? ໂດຍ. ແຕ່ວ່າມັນກໍເປັນຫ້ວຍນ້ຳຜ່ານ ນ້ຳໄຫຼໄປຕະຫຼອດຊີ້ບໍ່? ໂດຍ. ນີ້ຝົນນີ້ຕົກອີກແລ້ວນີ້. ຝົນຕົກທີ່ບໍ່ໄດ້ຢູ່ເຮືອນ. ໂພດແຫຼະນີ້ເນາະ. ໂດຍ. ເຮັດຫຍັງກໍຍາກແລ້ວນີ້. ໂພດແຫຼະ. ບໍ່ໄດ້ຫຼາຍໜໍ່ໄມ້ ຕົ້ມອັນນີ້ເນາະ. ໂດຍ. ເອົາ ສຸມໄຟເຂົ້າອີກເນາະ ໄຟກໍຄືຄວັນແທ້. ໂດຍ. ນີ້ມົດປຽກ. ສຸມໄຟເຂົ້າໄປອີກ. ເຈົ້າກິນເຂົ້າມາແລ້ວບໍ່? ຍັງ. ເຂົ້າເຊົ້າເດ້? ຍັງບໍ່ໄດ້ກິນເຂົ້າ. ໂອ້ ເຂົ້າເຊົ້າກໍຍັງຢູ່ເນາະ. ໂດຍ. ໂອ້ ເອົາຄືກັນໄດ້ຊະເນາະ ບໍ່ຊຽງກໍຍັງບໍ່ທັນໄດ້ກິນເຂົ້າເຊົ້າຄືກັນ. ປຽກເບິດເລີຍນີ້ເນາະ. ໂດຍ. ກິນກັບລາວບ່າວ ໃຫ້ນ້ອງນ້ອຍແກງໜໍ່ໄມ້ແດ່ ຈືດໜໍ່ໄມ້ກ່ອນກິນ. ເອົາ ລອງເບິ່ງ ໃຫ້ນ້ອງ ນ້ອງລຳນ້ອຍຕົ້ມໄກ່ກິນກັບລາວບ່າວ. ຕົ້ມໄກ່ຫຍັງເນາະບາດນີ້? ໂດຍ. ກິນມ່ວນຊື່ໆກັບລາວບ່າວ. ເອົາໄປໃສ່ພຸ້ນເນາະ. ໂດຍ. ໄປສອນປາ ບໍ່ໄດ້ປາໄດ້ໜໍ່ໄມ້ມາ ຢ່າງໜ້ອຍກໍຍັງໄດ້ຢ່າງໃດຢ່າງໜຶ່ງ ພໍໄດ້ຢູ່ໄດ້ກິນ. ແລ້ວດີແລ້ວບາດນີ້ເນາະ. ເບິ່ງນ້ຳນັ້ນເດ້. ໃຊ່ນະ? ນ້ຳໃນຫົວທໍ່ສອນ. ອໍ ຍ່າງໄປເບິ່ງຈັກໜ້ອຍບໍ່ເນາະ? ໂດຍ. ມັນມີຄົນຢູ່ບໍ່ຢູ່ຫັ້ນນະ? ມີ. ໄປ ເຮົາຍ່າງໄປເບິ່ງກ່ອນຈັກໜ້ອຍຊະເນາະ. ໂດຍ. ຟ້າຝົນຕົກເມື່ອຄືນນີ້ແຫຼະ. ນ້ອງທາຍກໍສອນຄືກັນ ເຮົາເມືອກ່ອນນ້ອງທາຍ. ໂດຍໆ ມາ ຍ່າງໄປເບິ່ງພຸ້ນກ່ອນກໍໄດ້ຈັກໜ້ອຍ. ແຕ່ມັນຊິບໍ່ອັນນີ້ບໍ່ນ້ອງ? ໂດຍ. ຈະໄປທາງໃດ? ໄປທາງນັ້ນ ມັນເຈັບຄໍ. ເຈັບຄໍ? ໂດຍ. ແຕ່ມື້ເຊົ້ານີ້ເຮົາປວດຫົວ ປວດຫົວໄປສອນ. ຕອນຄືນນີ້ນອນຈັກໂມງຊະລະ? ນອນແຕ່ 6 ໂມງ. 6 ໂມງແລງ? ໂດຍ. ອໍ ໂອ້ ໂຫ ນ້ຳເນາະ. ໂດຍ. ຕົກເມື່ອຄືນນີ້ເດ້ນີ້ພີ່ນ້ອງ ຜົນງານເມື່ອຄືນນີ້ນີ້. ນັ້ນ ພໍ່ແວ 7 ປີນັ້ນເດ້. ໃຊ່ນະ? ນັ້ນ. ເອົ້າ ລາວໄປເຮັດຫຍັງນະ? ໂອ້ ໂອ້ ແມ່ນຫາປາມາຈັກຫັ້ນເນາະ. ໂດຍ. ເອົາ ດຽວລົງໄປເບິ່ງກ່ອນຊະພີ່ນ້ອງເນາະ. ເຮົາສອນນ້ຳນີ້ເດ້. ນ້ຳມັນໃຫຍ່ ເຂົາບໍ່ໄດ້ໄດ້ປາ. ປາບໍ່ໄດ້ຫຼາຍນຳ. ອໍ ສຽງກົບສຽງອຶ່ງ ຄັກອີ່ຫຼີນີ້. ເຮັດຫຍັງພໍ່ຕູ້ນະ ລາວຫາປາບໍ່? ໂດຍ. ເຈ້ຍ ເຮັດຫຍັງ? ປາບໍ່? ໂອ້ ບໍ່ໄດ້ປາເລີຍ. ຫາຫຍັງນະ? ໂອ້ ສຽງກົບສຽງອຶ່ງ ໂພດອີ່ຫຼໍນີ້ເນາະ. ໂດຍ. ອໍ ແມ່ນ້ຳພີ່ນ້ອງເນາະ. ລາວເຮັດຫຍັງພໍ່ຕູ້? ກໍບໍ່ຮູ້ຄືກັນ. ເຮັດຫຍັງພໍ່ຕູ້? ໃສ່ມອງບໍ່? ອໍ ໃສ່ມອງຫາປາ. ໂດຍ. ຝົນຕົກຕະຫຼອດມື້ເດືອນ 9 ນີ້ ເຖິງໃນເຮືອນນະ ໂຕນີ້ເດ້. ນ້ຳບໍ່? ໂດຍ. ຂຶ້ນແຖວນີ້ນີ້ເຕັມໝົດເລີຍບໍ່ ນ້ຳແຖວນີ້? ໂດຍ. ປາດໂທ້ ນີ້ພໍ່ຕູ້ລາວຫາກິນພີ່ນ້ອງເນາະ ຫາຢູ່ຫາກິນ. ເອົາມອງມາກາງໄວ້ ອັນນ້ຳນີ້ມັນຍື່ງ ເມື່ອຄືນນີ້ຝົນຕົກເບິດມື້ເບິດຄືນ. ໂດຍ. ສຽງກົບຂຽດ ມ່ວນແທ້ນີ້ເນາະ. ໂດຍ. ໄດ້ຢູ່ບໍ່ປານັ້ນ? ໄດ້ຢູ່ບໍ່? ຍັງບໍ່ທັນໄດ້ຢາມ. ເອົາ ຈັກໜ່ອຍຈັ່ງຢາມເນາະ. ເອົາເດຍ ຄັນວ່ານ້ຳຫຼາຍກໍເຈົ້າກໍສອນຄືກັນບໍ່ລະ ໄປຊີ້ກະ? ໂດຍ. ອໍ ບໍ່ຢ້ານບໍ່? ບໍ່ ຢ້ານ ຢາກກິນປາ ເພາະວ່ານ້ຳມັນໄຫຼແຮງເດ້ນີ້ນະ. ໂດຍ. ເອົາ ສະບາຍດີທັງອາເດຍເດີ. ເຈົ້າອັນເອົາມອງມາກາງໄວ້ຊັ້ນບໍ່? ໂອ້ ອັນດຽວຈັ່ງມາຢາມເນາະ. ໂອເຄ ໂອເຄ ໄປຊະເນາະ. ພາເຫັນທາງນ້ອງເພິ່ນພາມາເບິ່ງນີ້ແຫຼະພີ່ນ້ອງເນາະ. ກົບຂຽດກະຫຼາຍເນາະ ແຕ່ກໍໂຄບຢູ່. ໂດຍ. ໂອ້ ຂຽດນີ້ບໍ່ໄດ້ດອກ ໄອ້ຝົນບົກຝົນ ເອົາບໍ່ໄດ້ບໍ່? ໂດຍ. ກ້ານເອົາກາງຄືນເອົາເນາະ. ໄດ້ແຕ່ພໍກິນພໍຢູ່ນີ້ນະ. ຂຽດນ້ອຍນີ້. ໂດຍ ເອົາ ໂອ້ ເກີບເນາະ ຕິດຂີ້ຕົມແທ້ໆ ເກີບເລີຍ. ເອົາຊະເນາະ ຕາມນັ້ນແລ້ວ ບັດນີ້ໃຫ້ທາງນ້ອງມາຍເພິ່ນໄປອາບນ້ຳອາບໃນກ່ອນພີ່ນ້ອງເນາະ. ໂດຍ. ນ້ອງ ຢູ່ດີມີແຮງ ສະບາຍດີທັງພີ່ນ້ອງກ່ອນກໍໄດ້ເນາະ. ສະບາຍດີທັງພີ່ນ້ອງ. ໂອ້ຍ ເອົາ ຫັ້ນແຫຼະເນາະ ດຽວອັນ ຄັນວ່າຟ້າຝົນຕົກນີ້ກໍຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ. ໄປຫາກິນຊຸມື້ພີ່ນ້ອງ. ເບິ່ງແທ້ນີ້ຂີ້ຕົມເນາະ ຕິດເກີບໜັກ ມັນກໍພໍແຮງບາດນີ້. ເອົາເນາະ ພີ່ນ້ອງເນາະ ກະລຸ້ນນຳກັນເລີຍພີ່ນ້ອງເດີເນາະ 10 ລ້ານກີບເນາະ ຈາກທາງຜູ້ໃຫຍ່ໃຈບຸນຝາກມາໃຫ້ທາງບ່າວຊຽງນີ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ. ວ່າຄອບຄົວໃດຊິເປັນຜູ້ໂຊກດີເລັວໆນີ້ເນາະພີ່ນ້ອງເນາະ ອາດຈະເປັນມື້ນີ້ກະໄດ້ເນາະ ອາດຈະໄດ້ສະເຫຼີຍເລີຍ ເພາະວ່າເຮົາກໍເບິ່ງນີ້ແຫຼະພີ່ນ້ອງ ຟ້າຝົນອາກາດເນາະ ຫັ້ນຕົກອີກເດ້. ໂອ້ຍ ໂອ້ ຍັງບໍ່ທັນຈົບພີ່ນ້ອງ ຊັ້ນແຫຼະອັນນີ້ເນາະ. ເອົາ ຕາມນັ້ນເລີຍພີ່ນ້ອງເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຄູ່ສູ່ຄົນເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດ ແລະ ປອດໄພເຖິງທີ່ຈຸດໝາຍປາຍທາງເດີພີ່ນ້ອງເດີເນາະ. ຟ້າຝົນຕົກຊ່ວງນີ້ກໍຄ່ອຍມາຄ່ອຍໄປເນາະ ຖະໜົນຫົນທາງມັນລື່ນເດ້ພີ່ນ້ອງເອີຍເນາະ. ໂອ້ ຕົກອີກເດ້. ເອົາເນາະ ຕາມນັ້ນເລີຍພີ່ນ້ອງເດີເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ. ໄປ ໄອເດຍ ເຂົ້າໂຮມ ເຂົ້າໂຮມ.